ວັນທີ 2 ທັນວາ 2025 ການພົບປະທາງການລະຫວ່າງລາວ-ຣັດເຊຍ, ຝ່າຍລາວນຳໂດຍສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມຄະນະ ແລະ ຝ່າຍຣັດເຊຍນຳໂດຍສະຫາຍ ວາຊິລີ ໂອຊີມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ສອງຝ່າຍໄດ້ມີການປຶກສາຫາລືກ່ຽວກັບການຮ່ວມມືຂອງສອງຝ່າຍ, ເຊິ່ງຍາມໃດລັດຖະບານແຫ່ງ ສ ຣັດເຊຍ ກໍຄືກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ ໃນດ້ານຕ່າງໆ ຕະຫຼອດໄລຍະຜ່ານມາ ນັບແຕ່ສະໄໝການຕໍ່ສູ້ເພື່ອປົກປ້ອງປະເທດຊາດຈາກການຮຸກຮານຂອງຈັກກະພັດພາຍນອກ, ກໍຄືໄລຍະແຫ່ງການປົກປັກຮັກສາ ແລະ ພັດທະນາປະເທດໃນປັດຈຸບັນ. ກ່ຽວກັບຜົນສຳເລັດຂອງການພົວພັນຮ່ວມມືໃນປີຜ່ານມາ ແມ່ນໄດ້ຮັບຜົນສຳເລັດອັນຈົບງາມໃນຫຼາຍດ້ານ ເຊັ່ນ ການຊ່ວຍເຫຼືອກໍ່ສ້າງພະນັກງານ ແລະ ວິຊາການເຫຼົ່າຮົບຕ່າງໆ ຢູ່ບັນດາສະຖາບັນການສຶກສາຂອງກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ, ການຮ່ວມມືດ້ານເຕັກນິກການທະຫານ. ການຮ່ວມມືຊ່ວຍເຫຼືອລາວດ້ານເຕັກນິກການທະຫານຂອງພວກເຮົາ ນັບມື້ນັບໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກ ແລະ ມີຜົນສຳເລັດອັນງົດງາມ. ການຮ່ວມມືປະຕິບັດໜ້າທີ່ເກັບກູ້ລະເບີດເພື່ອມະນຸດສະທຳທີ່ຕົກຄ້າງແຕ່ສະໄໝສົງຄາມຢູ່ ສປປ ລາວ ແມ່ນໄດ້ຮັບຜົນສຳເລັດອັນຈົບງາມມາແລ້ວເຈັດຄັ້ງ, ນັບແຕ່ປີ 2018 ຫາ 2025 ເຮັດໃຫ້ການຮ່ວມມືລາວ-ຣັດເຊຍໃນຮູບແບບດັ່ງກ່າວ ໄດ້ກາຍເປັນແບບຢ່າງທີ່ດີຂອງການຮ່ວມມືດ້ານການທະຫານ ແລະ ກາຍເປັນປະເພນີອັນດີງາມລະຫວ່າງສອງຊາດ, ສອງກອງທັບ ລາວ-ຣັດເຊຍ ແລະ ຄັ້ງທີເຈັດ ແມ່ນກຳລັງປະຕິບັດວຽກງານດັ່ງກ່າວຢູ່ເມືອງວຽງໄຊ ແຂວງຫົວພັນ. ການຮ່ວມມືໃນຂອບອາຊຽນລະຫວ່າງ ສ ຣັດເຊຍ ແລະ ປະຊາຄົມອາຊຽນ, ກອງທັບປະຊາຊົນລາວມີຄວາມພາກພູມໃຈ ແລະ ຍິນດີທີ່ໄດ້ເປັນປະທານຮ່ວມກັບກອງທັບຣັດເຊຍ ໃນໜ່ວຍງານວິຊາການດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ໃນຮອບວຽນ 2024 ຫາ 2027 ເຊິ່ງເປັນຮອບວຽນທີສອງທີ່ພວກເຮົາໄດ້ເປັນປະທານຮ່ວມໃນໜ່ວຍງານນີ້. ສຳລັບທິດທາງການຮ່ວມມືໃນທ້າຍປີ 2025 ແລະ ຕໍ່ໃນໜ້າ, ທັງສອງຝ່າຍເຫັນດີໃຫ້ມີການສືບຕໍ່ແລກປ່ຽນຄະນະຜູ້ແທນຂັ້ນຕ່າງໆ ຢ້ຽມຢາມເຊິ່ງກັນແລະກັນລະຫວ່າງສອງກະຊວງປ້ອງກັນປະເທດ, ໂດຍອີງຕາມແຜນການຮ່ວມມືປະຈຳປີ ແລະ ແຜນການຮ່ວມມືໄລຍະ 5 ປີ. ຝ່າຍລາວຈະສືບຕໍ່ສົ່ງຖ່າຍຄະນະຜູ້ແທນ ຫຼື ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມກອງປະຊຸມສາກົນ ຫຼື ງານພົບປະຕ່າງໆ ທີ່ ສ ຣັດເຊຍເປັນເຈົ້າພາບ ຕາມການເຊື້ອເຊີນຢ່າງເປັນປົກກະຕິ. ສືບຕໍ່ຊ່ວຍເຫຼືອກໍ່ສ້າງພະນັກງານນັກຮົບໃນຂະແໜງການຕ່າງໆ ຢູ່ບັນດາສະຖາບັນການສຶກສາຂອງກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ, ສືບຕໍ່ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບກອງປະຊຸມ ADMM Plus ແລະ ເວທີອື່ນໆ. ກະຊວງປ້ອງກັນປະເທດແຫ່ງ ສປປ ລາວ ມີຄວາມພ້ອມໃນການສືບຕໍ່ຈັດຕັ້ງການສິດສອນພາສາລາວໃຫ້ນັກຮຽນທະຫານຣັດເຊຍ ຢູ່ສະຖາບັນການສຶກສາຂອງກະຊວງປ້ອງກັນປະເທດລາວ. ວັນທີ 2 ທັນວາ 2025 ສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າພົບປະ ແລະ ໂອ້ລົມຂອງຄະນະນຳກະຊວງປ້ອງກັນປະເທດແຫ່ງ ໜຶ່ງ ສ ຣັດເຊຍ, ສອງ ສສ ຫວຽດນາມ ແລະ ສາມ ລາຊະອານາຈັກກຳປູເຈຍ ເນື່ອງໃນໂອກາດເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ສະຫາຍ ພົນໂທ ຄຳລຽງ ອຸທະໄກສອນ ພ້ອມຄະນະ ໄດ້ຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ຄະນະການນຳສາມກະຊວງປ້ອງກັນປະເທດ ເຊິ່ງມີ ໜຶ່ງ ສະຫາຍ ໂອຊີມາກົບ ວາຊີລີ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ, ສອງ ສະຫາຍ ພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດ ສສ ຫວຽດນາມ ແລະ ສາມ ສະຫາຍ ພົນເອກ ເຕຍ ໄຊຮາ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ. ການພົບປະຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນຮ່ວມມືຂອງສາມປະເທດກັບ ສປປ ລາວ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບຂະຫຍາຍຕົວສູ່ລະດັບສູງ, ສືບຕໍ່ຮັກສາສາຍພົວພັນອັນດີງາມໃຫ້ໜັກແໜ້ນຍິ່ງຂຶ້ນ. ໂອກາດດັ່ງກ່າວ, ຜູ້ຕາງໜ້າຈາກສາມປະເທດໄດ້ສະແດງຄວາມຂອບໃຈຕໍ່ສະຫາຍ ພົນໂທ ຄຳລຽງ ອຸທະໄກສອນ ກໍຄືຄະນະນຳກະຊວງປ້ອງກັນປະເທດ, ພະນັກງານ, ນັກຮົບໃນທົ່ວກອງທັບປະຊາຊົນລາວ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໃຫ້ສັນຍາວ່າຈະສຸມທຸກສະຕິປັນຍາ ຕັ້ງໜ້າສືບຕໍ່ຮັດແໜ້ນສາຍພົວພັນການຮ່ວມມື, ຊ່ວຍເຫຼືອເຊິ່ງກັນແລະກັນໃນດ້ານຕ່າງໆ ກັບ ສປປ ລາວ, ສືບຕໍ່ປະສານສົມທົບກັບອົງການກ່ຽວຂ້ອງໃນການແລກປ່ຽນຂໍ້ມູນຂ່າວສານ, ສະພາບການໂລກ, ຂົງເຂດຊາຍແດນ ແລະ ອື່ນໆ ໃຫ້ທັນກັບສະພາບການ, ເສີມຂະຫຍາຍຄວາມສາມັກຄີອັນດີງາມຂອງກອງທັບລາວ, ຣັດເຊຍ, ລາວ-ຫວຽດນາມ ແລະ ລາວ-ກຳປູເຈຍ ໃຫ້ມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ. ຕອນເຊົ້າວັນທີ 5 ທັນວາ 2025 ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານ, ຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ວາຊິລິໂອ ຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ທີ່ນະຄອນຫຼວງວຽງຈັນ. ຕາມລາຍງານຈາກມະຫາວິທະຍາໄລແຫ່ງຊາດໃນວັນດຽວກັນ, ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວວ່າ, ໜຶ່ງ, ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ, ຂອບໃຈ ແລະ ຕີລາຄາສູງຕໍ່ຄະນະຜູ້ແທນສະຫະພັນຣັດເຊຍ ທີ່ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໃນຄັ້ງນີ້. ສອງ, ເປັນການສະໜັບສະໜູນ ແລະ ໃຫ້ກຳລັງໃຈອັນແຮງກ້າແກ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພິທີສະເຫຼີມສະຫຼອງວັນຊາດຂອງ ສປປ ລາວ ມີຄວາມໝາຍ, ຄວາມສຳຄັນຍິ່ງຂຶ້ນ, ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຍາວນານ, ຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີລະຫວ່າງ ສປປ ລາວ ແລະ ສສ ຣັດເຊຍ ໃຫ້ນັບມື້ສືບຕໍ່ຈະເລີນງອກງາມຂຶ້ນເລື້ອຍໆ. ສາມ, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ສສ ຣັດເຊຍ ທີ່ນັບມື້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນຍິ່ງໆຂຶ້ນໃນຫຼາຍຂົງເຂດວຽກງານ, ໂດຍສະເພາະຂົງເຂດການເມືອງ, ການທະຫານ, ການພັດທະນາຊັບພະຍາກອນມະນຸດ, ເຕັກນິກ, ວຽກງານມະນຸດສະທຳ ແລະ ອື່ນໆ, ພ້ອມທັງສະເໜີຝ່າຍຣັດເຊຍສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນຂົງເຂດວຽກງານດັ່ງກ່າວຕື່ມອີກ. ສີ່, ສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ກໍຄືກອງທັບ ແລະ ປະຊາຊົນຣັດເຊຍອ້າຍນ້ອງ ທີ່ຍາມໃດກໍໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນແກ່ພັກ, ລັດ ແລະ ປະຊາຊົນລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືພາລະກິດແຫ່ງການສ້າງສາ ແລະ ພັດທະນາປະເທດຊາດໃນປັດຈຸບັນ. ນອກນັ້ນຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງການນຳຂັ້ນສູງ, ກອງທັບ ແລະ ປະຊາຊົນຣັດເຊຍຕື່ມອີກ. ສອງ, ທ່ານຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຣັດເຊຍ ກໍໄດ້ກ່າວວ່າ, ໜຶ່ງ, ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານພົນເອກ ຈັນສະໝອນ ຈັນຍາລາດ ແລະ ພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ ໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບເນື້ອໃນການພົບປະກັບສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ໃນມື້ຜ່ານມາ, ໂດຍສະເພາະການລົງເລິກແຜນການຮ່ວມມືສອງກອງທັບຣັດເຊຍ-ລາວໃນຕໍ່ໜ້າ. ຄຽງຄູ່ກັນນັ້ນກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ທີ່ ສປປ ລາວ ໄດ້ຮັບກຽດເປັນເຈົ້າພາບໃນປີຜ່ານມາ. ອັນສຳຄັນແມ່ນໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີຂອງ ສປປ ລາວ, ໂດຍສະເພາະການເດີນສວນສະໜາມ ເຫັນວ່າມີຄວາມສະຫງ່າງາມ, ເປັນລະບຽບຮຽບຮ້ອຍ ແລະ ສຳເລັດຕາມຄາດໝາຍທີ່ກຳນົດໄວ້. ວັນທີ 2 ທັນວາ 2025 ການພົບປະທາງການລະຫວ່າງລາວ-ຣັດເຊຍ, ຝ່າຍລາວນຳໂດຍສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວພ້ອມຄະນະ ແລະ ຝ່າຍຣັດເຊຍນຳໂດຍສະຫາຍ ວາຊິລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ພ້ອມຄະນະ, ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ສອງຝ່າຍໄດ້ມີການປຶກສາຫາລືກ່ຽວກັບການຮ່ວມມືຂອງສອງຝ່າຍ, ເຊິ່ງຍາມໃດລັດຖະບານແຫ່ງ ສ ຣັດເຊຍ ກໍຄືກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ ໃນດ້ານຕ່າງໆ ຕະຫຼອດໄລຍະຜ່ານມາ, ນັບແຕ່ສະໄໝການຕໍ່ສູ້ເພື່ອປົກປ້ອງປະເທດຊາດຈາກການຮຸກຮານຂອງຈັກກະພັດພາຍນອກ, ກໍຄືໄລຍະແຫ່ງການປົກປັກຮັກສາ ແລະ ພັດທະນາປະເທດໃນປັດຈຸບັນ. ກ່ຽວກັບຜົນສຳເລັດຂອງການພົວພັນຮ່ວມມືໃນປີຜ່ານມາ, ແມ່ນໄດ້ຮັບຜົນສຳເລັດອັນຈົບງາມໃນຫຼາຍດ້ານ, ເຊັ່ນ ການຊ່ວຍເຫຼືອກໍ່ສ້າງພະນັກງານ ແລະ ວິຊາການເຫຼົ່າຮົບຕ່າງໆ ຢູ່ບັນດາສະຖາບັນການສຶກສາຂອງກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ, ການຮ່ວມມືດ້ານເຕັກນິກການທະຫານ. ການຮ່ວມມືຊ່ວຍເຫຼືອລາວດ້ານເຕັກນິກການທະຫານຂອງພວກເຮົາ ນັບມື້ນັບໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກ ແລະ ມີຜົນສຳເລັດອັນງົດງາມ. ການຮ່ວມມືປະຕິບັດໜ້າທີ່ເກັບກູ້ລະເບີດເພື່ອມະນຸດສະທຳ ທີ່ຕົກຄ້າງແຕ່ສະໄໝສົງຄາມຢູ່ ສປປ ລາວ ແມ່ນໄດ້ຮັບຜົນສຳເລັດອັນຈົບງາມມາແລ້ວເຈັດຄັ້ງ, ນັບແຕ່ປີ 2018 ຫາ 2025 ເຮັດໃຫ້ການຮ່ວມມືລາວ-ຣັດເຊຍໃນຮູບແບບດັ່ງກ່າວໄດ້ກາຍເປັນແບບຢ່າງທີ່ດີຂອງການຮ່ວມມືດ້ານການທະຫານ ແລະ ກາຍເປັນປະເພນີອັນດີງາມລະຫວ່າງສອງຊາດສອງກອງທັບລາວ-ຣັດເຊຍ. ແລະ ຄັ້ງທີແປດ ແມ່ນກຳລັງປະຕິບັດວຽກງານດັ່ງກ່າວຢູ່ເມືອງວຽງໄຊ ແຂວງຫົວພັນ. ການຮ່ວມມືໃນຂອບອາຊຽນ ລະຫວ່າງ ສ ລັດເຊຍ ແລະ ປະຊາຄົມອາຊຽນ. ກອງທັບປະຊາຊົນລາວມີຄວາມພາກພູມໃຈ ແລະ ຍິນດີທີ່ໄດ້ເປັນປະທານຮ່ວມກັບກອງທັບລັດເຊຍ ໃນໜ່ວຍງານວິຊາການດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ໃນຮອບວຽນ 2024 ຫາ 2027 ຊຶ່ງເປັນຮອບວຽນທີສອງທີ່ພວກເຮົາໄດ້ເປັນປະທານຮ່ວມໃນໜ່ວຍງານນີ້. ສຳລັບທິດທາງການຮ່ວມມືໃນທ້າຍປີ 2025 ແລະ ຕໍ່ໃນໜ້າ, ທັງສອງຝ່າຍເຫັນດີໃຫ້ມີການສືບຕໍ່ແລກປ່ຽນຄະນະຜູ້ແທນຄັ້ງຕ່າງໆ ຢ້ຽມຢາມຊຶ່ງກັນແລະກັນລະຫວ່າງສອງກະຊວງປ້ອງກັນປະເທດ, ໂດຍອີງຕາມແຜນການຮ່ວມມືປະຈຳປີ ແລະ ແຜນການຮ່ວມມືໄລຍະ 5 ປີ. ຝ່າຍລາວຈະສືບຕໍ່ສົ່ງຕົວຄະນະຜູ້ແທນ ຫຼື ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມກອງປະຊຸມສາກົນ ຫຼື ງານພົບປະຕ່າງໆ ທີ່ ສ ລັດເຊຍ ເປັນເຈົ້າພາບຕາມການເຊື້ອເຊີນຢ່າງເປັນປົກກະຕິ. ສືບຕໍ່ຊ່ວຍເຫຼືອກໍ່ສ້າງພະນັກງານ ແລະ ວິຊາການເຫຼົ່າຮົບຕ່າງໆ ຢູ່ບັນດາສະຖາບັນການສຶກສາຂອງກະຊວງປ້ອງກັນປະເທດແຫ່ງ ສ ລັດເຊຍ, ສືບຕໍ່ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບກອງປະຊຸມ ADMM Plus ແລະ ເວທີອື່ນໆ. ກະຊວງປ້ອງກັນປະເທດແຫ່ງ ສປປ ລາວ ມີຄວາມພ້ອມໃນການສືບຕໍ່ຈັດຕັ້ງການສອນພາສາລາວໃຫ້ນັກຮຽນທະຫານລັດເຊຍ ຢູ່ສະຖາບັນການສຶກສາຂອງກະຊວງປ້ອງກັນປະເທດລາວ.